ສະຫວັດດີຄັບ ກາບທັກທາຍສະບາຍດີພີ່ນ້ອງ ອີກຄືເກົ່າພີ່ນ້ອງ. ມື້ນີ້ມາພໍ້ກັບຊ່ອງບ່າວພອນໄຊ ລາວໃຕ້ Channel ອີກຄືເກົ່າ. ເອົ້າ ມື້ນີ້ພີ່ນ້ອງ ເປັນຈັ່ງໃດແດ່ບັດນີ້? ຫ່າງຫາຍກັນ ບໍ່ເຫັນໜ້າເຫັນຕາກັນ ເປັນເວລານານຫຼາຍປີ. ມາມື້ນີ້ກັບມາແລ້ວພີ່ນ້ອງທຸກຄົນ. ບ່າວພອນໄຊກັບມາຄືເກົ່າແຫຼະ ມາເຮັດຄລິບຄືເກົ່າແຫຼະທຸກຄົນ. ກະຝາກທຸກຄົນທີ່ຍັງຕິດຕາມ ກະຝາກດູແລຕິດຕາມກັນອີກຕໍ່ໄປເດີທຸກຄົນ. ກັບມາເຮັດຄລິບຄືເກົ່າແຫຼະທຸກຄົນເອີຍ. ມາຄັ້ງນີ້ກະມາເຮັດຄລິບຢູ່ບ້ານເຮົາຍາວແລ້ວບັດນີ້. ຊຸມມື້ນີ້ບ່າວພອນໄຊກະຊິເຮັດຄລິບໃຫ້ທຸກຄົນ ຫຼືວ່າພີ່ນ້ອງທາງຝັ່ງລາວຝັ່ງໄທ ຫຼືວ່າພີ່ນ້ອງທາງຝັ່ງລາວ ໄປເຮັດງານຢູ່ຕ່າງປະເທດຈັ່ງຊີ້ນະ ໄດ້ເຫັນຖິ່ນຖານບ້ານເກີດເຮົາວ່າຊັ້ນຊະ. ກະຝາກຕິດຕາມໄວ້ ຖ້າພີ່ນ້ອງຄົນໃດທີ່ແບບວ່າຫ່າງໄກຈາກບ້ານໄປຫຼາຍປີ ຢາກເຫັນວິຖີຊີວິດ ຫຼືວ່າການເປັນຢູ່ຂອງຄົນລາວ ຫຼືວ່າຄົນອີສານຈັ່ງຊີ້ນະ ທາງບ່າວພອນໄຊດຽວກໍຊິພະຍາຍາມຖ່າຍທອດໃຫ້ເຫັນ ຊິຖ່າຍທອດໃຫ້ພີ່ນ້ອງໄດ້ເຫັນຫຼາຍມຸມ ຫຼາຍມຸມທີ່ບ່າວພອນໄຊເຮັດໄດ້ຫັ້ນແຫຼະ. ແຕ່ກະຊິເຮັດສຸດຄວາມສາມາດເດ້ເນາະ ນະ ຊິເຮັດສຸດຄວາມສາມາດເດ້ ຊິຕັ້ງໃຈວ່າ ຕັ້ງໃຈເຮັດຄລິບຄືເກົ່າແຫຼະ ວ່າມາເຮັດຄລິບຢູ່ບ້ານເຮົາຄືເກົ່າແຫຼະ ເປັນຫຼັກເປັນຖານແຫຼະ ມາຢູ່ບ້ານເຮົາ ຫຼັງຈາກຫ່າງຫາຍໄປຢູ່ບ້ານເພິ່ນຫຼາຍປີແລ້ວ ຫ່າງຫາຍຈາກໂຊຊຽວຫຼາຍປີແລ້ວເນາະ 2 ປີໄດ້ເນາະພີ່ນ້ອງເນາະ. ກັບມາຄັ້ງນີ້ກະຝາກເປັນກຳລັງໃຈຢູ່ຄືເກົ່າຫັ້ນແຫຼະ ຝາກກົດໄລກົດແຊກົດ Subscribe ຄືເກົ່າຫັ້ນແຫຼະ ກົດຕິດຕາມເປັນກຳລັງໃຈໃຫ້ບ່າວພອນໄຊອີກຄືເກົ່າແຫຼະທຸກຄົນ. ອອກມາມື້ນີ້ກະມາຄິດຮອດຄິດເຖິງພີ່ນ້ອງກະໄດ້. ໂອ້ໂຫ ຕື່ນເຕັ້ນແຮງ ຄລິບນີ້ຄລິບແລກເດີພີ່ນ້ອງເດີ. ມາກະຈັດເຂົ້າປຸ້ນເດ້ ກິນເຂົ້າປຸ້ນ ກິນເຂົ້າປຸ້ນກັບເຂົ້າບາດນີ້. ມາຕອນນີ້ບ່າວພອນໄຊມາຢູ່ບ້ານລຸງ ມາພັກຢູ່ບ້ານລຸງ ຢູ່ສະຫວັນນະເຂດ. ແຕ່ມີຄວາມປະສົງວ່າຢາກໄປສົ່ງຂ່າວໃຫ້ອ້າຍຢູ່ ອ້າຍຮັກ ຮູ້ຈັກກັນນະ ຮູ້ຈັກກັນຢູ່ພຸ້ນແຫຼະ ຢູ່ທາງປະເທດໄທພຸ້ນແຫຼະ. ກະເພິ່ນໄດ້ຝາກຈົດໝາຍນ້ອຍມາວ່າໃຫ້ໄປຕິດຕໍ່ຍາດຕິພີ່ນ້ອງລູກຫຼານເພິ່ນນັ້ນແຫຼະ ຢາກໃຫ້ຕິດຕໍ່ໄປຫາເພິ່ນນະ. ບ່າວພອນໄຊກະຍັງບໍ່ທັນຕຽມໂຕ ຍັງບໍ່ທັນມີໂອກາດຢູ່ ແຕ່ວ່າຖ້າວ່າງໆເດີ ບ່າວພອນໄຊກະໄປເຮັດຄລິບໂຕນີ້ແຫຼະ ໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມ ແລ້ວກະຊິພາພີ່ນ້ອງໄປເບິ່ງຫຼາຍໆສະຖານທີ່ ທາງຊຸມຊົນຊົນນະບົດ ທາງບ້ານເຮົາ ທາງໄອ້ແຂວງນັ້ນແຂວງນີ້ ເມືອງນັ້ນເມືອງນີ້ຈັ່ງຊີ້ລະ ຕາມໝູ່ບ້ານ ຊິເຮັດຄລິບກ່ຽວກັບວິຖີຊີວິດບ້ານເຮົາຫັ້ນລະ. ຝາກພີ່ນ້ອງຢູ່ທາງໄກ ຫຼືວ່າໄປທຳງານຢູ່ຕ່າງແດນຈັ່ງຊີ້ນະ ເປັນກຳລັງໃຈໃຫ້ກັບຊ່ອງບ່າວພອນໄຊເດີທຸກຄົນເດີ. ສຳລັບມື້ນີ້ກໍບໍ່ມີຫຍັງມາກມາຍດອກພີ່ນ້ອງເອີຍ ມາຝາກຄວາມຄິດຮອດຄິດເຖິງພີ່ນ້ອງຄືເກົ່າຫັ້ນລະ ມາເຕືອນໃນໂຊຊຽວວ່າບ່າວພອນໄຊກັບຄືນມາອີກແລ້ວ ກັບຄືນມາບັດນີ້ຊິມາເຮັດຄລິບທາງບ້ານເຮົາແບບຖາວອນນີ້ແຫຼະ. ກະຢ່າລືມຝາກກົດໄລ ກົດ Subscribe ເປັນກຳລັງໃຈໃຫ້ກັບບ່າວພອນໄຊຄືເກົ່າຫັ້ນລະທຸກຄົນ. ສູ້ໆຕໍ່ໄປ ຄົນເຮົາມັນຕ້ອງມີຫວັງເນາະ. ຖ້າຢາກເຫັນຄລິບຕໍ່ໄປກະຢ່າລືມເດີພີ່ນ້ອງເດີ ທີ່ບ່າວພອນໄຊກ່າວໄວ້ກ່ອນໜ້ານັ້ນລະ. ສຳລັບຄລິບນີ້ເປັນຄລິບສັ້ນເລັກໆນ້ອຍໆ ກະຝາກນຳແດ່. ຢ່າຖື ຄວາມຫາວ່າກັນເລີຍ ແຄ່ມາບອກແບບຄວາມຄິດຮອດຄິດເຖິງກັນ. ຝາກເປັນກຳລັງໃຈນຳແດ່. ສຳລັບຄລິບນີ້ ບ່າວພອນໄຊກໍບໍ່ມີຫຍັງຫຼາຍ ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີພີ່ນ້ອງ ບາຍບາຍ ພໍ້ກັນຄລິບໜ້າ ຢ່າລືມກົດ Subscribe ກົດຕິດຕາມ.